ເດີ ຜູ້ໃຫຍ່ ພໍ່ໃຫຍ່ເອີຍ ພໍ່ໃຫຍ່ ຂໍອະນຸຍາດເດີ ຖ່າຍຮູບແດ່ເດີ ຢູ່ດີມີແຮງຄ້ຳຄູນເດີ ມາຫຼິ້ນບຸນຊ່ວງເຮືອບ້ານຫາດຊາຍສູງມື້ນີ້ ຂໍອະນຸຍາດເດີ ຖືວ່າບຸນຊ່ວງເຮືອປະເພນີບ້ານເຮົານີ້ແຫຼະ ມື້ແລງປະມານ 1 ໂມງມີການແຂ່ງຂັນເນາະ ສຳລັບຜູ້ຂ້າກໍໄດ້ມາຢ້ຽມຢາມຖາມຂ່າວພີ່ນ້ອງທາງບ້ານຫາດຊາຍສູງຂອງພວກເຮົາ ອັນນີ້ມາເຈີພໍ່ໃຫຍ່ເນາະ ລະອາຍຸເທົ່າໃດລະພໍ່ໃຫຍ່? ອາຍຸເທົ່າໃດລະ? ອາຍຸເທົ່າໃດລະ? 60 70 ປີ 70 ປີ ໂອ້ ໂອ້ ລາວກະອາຍຸ 70 ປີແລ້ວເນາະ ແຕ່ວ່າລາວກະເປັນຄົນແຂງແຮງແດ່ເນາະ ພໍ່ໃຫຍ່ເນາະ ຢູ່ດີມີແຮງເດີພໍ່ໃຫຍ່ເດີ ຕະຫຼອດປອດໄພ ໂດຍ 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 ໂອເຄ ໂອເຄ ໂດຍ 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 ຖືວ່າໄດ້ສຳພາດພໍ່ໃຫຍ່ ເພິ່ນອາຍຸ 70 ປີ ຢູ່ກັບບ້ານຫາດຊາຍສູງເອງເນາະ ພໍ່ໃຫຍ່ເນາະ ຢູ່ກັບບ້ານນີ້ເອງບໍ? ຢູ່ກັບບ້ານ ໂອເຄ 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 ບ້ານຫາດຊາຍສູງເນາະ ຖືວ່າຢູ່ດີມີແຮງເດີພໍ່ໃຫຍ່ເດີ ແຂງແຮງ ລ່ຳລວຍ ລ່ຳລວຍ ອາຍຸໝັ້ນຍືນ ໝັ້ນຍືນເດີ ສຳລັບມື້ນີ້ທາງຮ້ານ ອັນນັ້ນ ຫ້າງຮ້ານຂາຍເຄື່ອງເນາະ ນີ້ກໍມີຫຼາຍ ໂດຍ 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 ໂອ້ ບໍ່ເປັນຫຍັງພໍ່ ບໍ່ເປັນຫຍັງ ດຽວ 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 ລູກຍັງອັນນັ້ນກ່ອນ ຍັງອັນນັ້ນເດີພໍ່ໃຫຍ່ເນາະ ຍັງບໍ່ທັນວ່າງໆເນາະ ບໍ່ທັນມີໂອກາດຢູ່ ຍັງກຳລັງມາ ບໍ່ທັນຮູ້ຈັກຫຍັງນະ ກຳລັງມາຄັ້ງແລກວ່າຊັ້ນຊະ ຄັ້ງທຳອິດເນາະ ມາຮູ້ຈັກກັບພີ່ນ້ອງບ້ານຫາດຊາຍສູງເຮົາ ອັນນີ້ກໍແມ່ນເຊເນາະ ນີ້ ເຊກອງເຮົາເນາະ ໂດຍ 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 ແລ້ວມາຖ່າຍທຳນີ້ເນາະ ຖ່າຍທຳແລ້ວກໍຊິໄດ້ສ້າງເປັນຄລິບເນາະ ໃຫ້ມີລາຍໄດ້ ຫຼືວ່າມີຄົນຕິດຕາມເນາະ ແລະ ທາງນັ້ນກໍແມ່ນ ໂອ້ ຢູ່ລຸ່ມກໍແມ່ນອັນນັ້ນເນາະ ສີພາຍເຮືອຊ່ວງເນາະ ສີພາຍເຮືອຊ່ວງ ເພິ່ນບໍ່ທັນໄດ້ແຂ່ງຂັນເນາະ ແຂ່ງຂັນວັນເສົານີ້ກໍເປັນຂັ້ນທົດລອງ ຕອນແລກແມ່ນໄດ້ແຂ່ງຂັນຊິງຊະນະເລີດເນາະ ອັນນີ້ຫ້າງຮ້ານຂາຍເຄື່ອງເດີ ອັນນີ້ກໍນ້ອງສາວ ນ້ອງສາວຫຼ້າ ຫຼ້າກຳແພງເອົາຜົວຢູ່ບ້ານຫາດຊາຍສູງ ກໍຄືນ້ອງສາວທິດສະໄໝເນາະ ນ້ອງສາວເພິ່ນສ້າງຄອບຄົວມາຫຼາຍປີແລ້ວຢູ່ນີ້ ເປັນຄູສອນເນາະ ບໍ່ທັນມີລູກ ແຕ່ວ່າເປັນລູກຂອງຜົວຫວາ ໂອ້ ເວົ້າຕະຫຼົກອີກເນາະ ເປັນຕາມ່ວນເນາະ ມາຄັ້ງແລກ ຄືມາຄັ້ງທຳອິດນີ້ ຄືວ່າມີຄວາມກະຕືລືລົ້ນ ມີຄວາມມ່ວນຊື່ນຫຼາຍ ໂອ້ ຫ້າງຮ້ານຂາຍເຄື່ອງຫຼາຍເນາະ ໂອ້ ບໍ່ມີເບຍກິນເນາະ ມື້ແລງຕິ ມື້ຄືນນີ້ບໍ່ໄດ້ກິນເບຍບໍ? ກິນເບົາໆກາງເວັນກໍໄດ້ເນາະ ກິນສອງຜົວເມຍ ຄົນຫຼາກຫຼາຍຂະໜາດນັ້ນເຈີ ລູກສາວກໍໄດ້ມານຳເນາະ ລະ ອັນນີ້ກໍແມ່ນເຂົ້າໜົມເດີ ໂອ້ ຫ້າງຮ້ານຂາຍເຄື່ອງຖືວ່າຫຼາຍຂະໜາດເນາະ ແລະຢາກໃຫ້ຄົນມາ ຢາກໃຫ້ເຊີນຊວນທາງຍາດຕິພີ່ນ້ອງຢູ່ໄກຢູ່ໃກ້ ຢາກມາຫຼິ້ນມາທ່ຽວເນາະ ປີນີ້ເປັນປີທ່ອງທ່ຽວລາວ 2024 ຢາກໃຫ້ມາທ່ຽວບ້ານຫາດຊາຍສູງຂອງພວກເຮົາ ແລະຢາກໃຫ້ທຸກຄົນເນາະ ຫຼັ່ງໄຫຼເຂົ້າມາ 1 ໂມງນີ້ແຮງຫຼາຍເນາະ ຖືວ່າຕອນນີ້ກໍສົມຄວນ ສົມມາພາຄວນເນາະ ມາຊ້າແດ່ໜ້ອຍໜຶ່ງ ສຳລັບຜູ້ຂ້າເອງເນາະ ກໍໄດ້ມານຳຫຼັງເນາະ ທາງນັ້ນກໍແມ່ນຫຸ່ນຍົນ ຫຸ່ນອັນນີ້ເນາະ ຂອງຫຼິ້ນເດັກນ້ອຍເນາະ ຖືວ່າມີຫ້າງຮ້ານຂາຍເຄື່ອງຫຼາຍຢ່າງ ທາງນັ້ນກໍແມ່ນພະສົງສາມະເນນ. ແລ້ວກໍໄປທາງທ່າ ແລ້ວກໍສຳພາດແມ່ຄ້າເພິ່ນກ່ອນເນາະ ແມ່ຄ້າຢູ່ໃສເນາະ ແມ່ຄ້າເນາະ ຢູ່ກັບບ້ານຫາດຊາຍສູງເອງບໍ? ໂອ້ ຢູ່ແຂວງ ລົງມາໂພດພີ້ເນາະ ໂອ້ ໂອເຄ ໂອເຄ ດີຫຼາຍ ດີຫຼາຍ ຊົມເຊີຍເດີ ຊື້ໄດ້ຂາຍໝານ ລ່ຳລວຍ ລ່ຳລວຍ ມື້ແລງກໍໄດ້ຂາດຢູ່ດອກ ເພາະວ່າຕອນນີ້ຄົນກຳລັງຫຼັ່ງໄຫຼເຂົ້າມາເນາະ ຫຼັ່ງໄຫຼເຂົ້າມາ ແຕ່ວ່າມີຜູ້ເມືອ ແລ້ວກໍມີຜູ້ໄປຜູ້ກັບເນາະ ຜູ້ໄປຜູ້ມາແດ່ ທາງນັ້ນກໍແມ່ນເຊເດີ ນີ້ເຊກອງເຮົາ ໄລຍະທ່າຊ່ວງເຮືອເຮົາປະມານຈັກແມັດນີ້ເນາະ ກໍຊ່ວງປະມານໄດ້ 100 ແມັດເນາະ ໂອເຄ ໂອເຄ ຂອບໃຈເດີຜູ້ຊົມ ແລະຂໍຝາກທັງ FC ໃນອັນນັ້ນເນາະ FC ທຸກຄົນນັ້ນແຫຼະ ກົດໄລກົດແຊເດີ ສຳລັບຄລິບຂອງພວກເຮົາຕໍ່ໄປຊິໄດ້ສ້າງຄລິບອີກເນາະ ທາງນັ້ນກໍມີສຽງເພງ ໂອ້ ເປັນຕາມ່ວນເນາະ ຢາກກິນເບຍເຢັນໆເດ້ ເປີດສຽງແຮງໆເດີທາງນັ້ນ. ໂອ້ ມ່ວນ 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 ພີ່ນ້ອງເອີຍ ມ່ວນເດີ ພີ່ນ້ອງຊາວບ້ານຫາດຊາຍສູງຂອງພວກເຮົາ. ຊິຈົບພຽງເທົ່ານີ້ກ່ອນເນາະ. ຕໍ່ໄປແລ້ວກໍຂໍຂອບໃຈທາງ FC ຜູ້ຕິດຕາມ ຂອບໃຈຫຼາຍໆເດີ.